ຖາມນ້ອງເພິ່ນກ່ອນ. ເວົ້າລາວກໍໄດ້ຢູ່ບໍ່? ເວົ້າລາວໄດ້ບໍ່? ບໍ່ໄດ້ເລີຍ. ມື້ກ່ອນນີ້ບ່າວຈ່ອຍເຫັນເພິ່ນອອກໄປເມືອງພຸ້ນແຫຼະພີ່ນ້ອງ ໄປ ປິ່ນມາແຕ່ພີ້ລະບໍ່? ບໍ່ໄດ້ຕຳ ໃຫ້ປິ່ນໜາໄປໃຫ້ກະເຕັກຍ່າງນີ້ເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຫຼັງຈາກທີ່ຟັກຟື້ນຮ່າງກາຍໄດ້ຢູ່ 2-3 ວັນພີ່ນ້ອງ ກໍຍັງທັນໄດ້ຟິດ 100% ດອກ ແຕ່ວ່າບໍ່ມີຄລິບ ເຮົາກໍຊິພາພີ່ນ້ອງເຂົ້າມາຊົນນະບົດ ລຸຍປ່າລຸຍດົງຢູ່ເດ້ພີ່ນ້ອງເອີຍ. ດຽວບ່າວຈ່ອຍແພນກ້ອງໃຫ້ເບິ່ງເອົາພຸ້ນ. ລຸຍປ່າລຸຍດົງກໍຈະຫຼົງທາງ ຫຼົງທາງ ອຶກກະທຶກລຶກນອງ. ສະບາຍດີເດີ ຫຼົງທາງຕະພຶດຕະພືຊະ. ເຮົາມາທາງພຸ້ນແຫຼະ ປ່າມາຢູຄາທາງພຸ້ນພີ່ນ້ອງ ພູເຂົາພຸ້ນແຫຼະ ຂ້າມພູເຂົາເປັນລູກເດ້. ນີ້ໜ້າໃກ້ຊິຮອດບ້ານເຂົາເຈົ້າແລ້ວ ບ້ານຕໍ່ໄປນີ້ຄືຊິແມ່ນບ້ານສະນ້ອຍເດ້ເນາະ ສາວຜູ້ໄທເນາະ. ໂດຍ. ມື້ຄືນ ມື້ກ່ອນບ່າວຈ່ອຍກໍອອກມາແຕ່ທາງນີ້ແຫຼະພີ່ນ້ອງ ມື້ກ່ອນກໍຫຼົງ ມາມື້ນີ້ກໍຫຼົງ ເບິ່ງ ບໍ່ມີໄຟຟ້າ ບໍ່ມີຫຍັງດອກພີ່ນ້ອງ ຢູ່ເຂົາແຫຼະ. ພາພີ່ພານ້ອງໄປທ່ຽວໄປຊົມໝູ່ບ້ານເພິ່ນເນາະ ຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າ ແລ້ວກໍຕາມຫາສາວງາມບ້ານປ່າເລີຍເນາະພີ່ນ້ອງເນາະ. ຊິມີໃຫ້ຖ່າຍຢູ່ບໍ່ເນາະ? ຊິມີໃຫ້ເຮົາເຫັນຢູ່ບໍ່? ມີບໍ່ສັນຍານ? ໄມ່ມີ. ໂອເຄພີ່ນ້ອງ ໄປຕິດຕາມຮັບຊົມທຣິບທ່ຽວເຮົາມື້ນີ້ເນາະ. ພໍ່ເຖົ້າເພິ່ນມາແຕ່ທາງໄຮ່ເດ້ພີ່ນ້ອງເອີຍ ພົບລາວຢູ່ກາງທາງຢູ່ ມາແຕ່ທາງໄຮ່ນີ້ລືມໄຟແຊັກພີ່ນ້ອງເອີຍ ລືມໄຟແຊັກສູບບຸຫຼີ່ ລະອົດບໍ່ໄດ້ລະເມືອກ່ອນແຫຼະ. ໂອ້ ເປັນເລື່ອງທີ່ວຸ່ນວາຍຂະໜາດລາວກັນເນາະພີ່ນ້ອງ. ບໍ່ໄດ້ຖາງກໍຢ່າແລ້ວໄຫ້ ເອົາຄວາມນັ້ນກ່ອນແຫຼະ. ລືມໄຟແຊັກດູດບຸຫຼີ່ ຍອມຍ່າງລົງມາແຕ່ພູເຂົາພຸ້ນ ເມືອເອົາໄຟແຊັກມາໄອ້ດູດບຸຫຼີ່. ກໍຊ່ຳເຮົາລືມຕິບເຂົ້າຫັ້ນແຫຼະ ເຮົາກໍຕ້ອງໄດ້ ໂອ້ ຊ່ຳນັ້ນພຸ້ນເນາະ ພິລຶກອີ່ຫຼີພີ່ນ້ອງ. ລືມໄຟແຊັກດູດບຸຫຼີ່ນີ້ ບໍ່ຍອມປານໃດ ຍັງກັບມາ ກັບເມືອຄືນເດ້ພີ່ນ້ອງເອີຍ. ເຫັນວ່າແມ່ເຖົ້າຈະລືມຂີ້ຂະໝະແລ້ວຍັງ ໂອ້ຍ ບໍ່ເຮັດຫຍັງແຫຼະລາວ ໄປ ຈັບເລີຍບໍ່? ເອີ ຢ້ານໄດ້ມີແຕ່ຂຽວ ມີແຕ່ພຸກກັນ. ໂອ້ ເພິ່ນແປງຄືຄັກອີ່ຫຼີ. ມື້ເຮົາມາມື້ນັ້ນຍັງບໍ່ໄດ້ຊ່ຳນີ້ເນາະ. ໂອ້ຍ ເຮົາມາມື້ນັ້ນຫົກໆ ອັນນີ້ ທາງນ້ອຍ ໆ ທາງນ້ອຍໆ ຫົກກໍຫົກ. ນີ້ເດ້ທາງເຮົາມາເສັ້ນນີ້ແຫຼະ ຂ້າມເຂົາເປັນເທົ່າໃດລູກພີ່ນ້ອງເອີຍ. ເບິ່ງວ່າເລາະອັນຕີນພູຕີນຜາໄປເລີຍ. ແນວນີ້ກໍໄປເນາະ. ຫາຈັບກ່ອນ. ກາຍກັນນີ້ແຫຼະເຮົາເນາະ ກາຍກັນນີ້ແຫຼະເຮົານີ້. ລາວຖາງປ່າໃຫ້ພ້ອມເດີ. ຖ່າຍເລີຍ. ໂອ້ ໄມ້ເຮັດບັງຄະລາມກໍມີເດ້. ອໍ ມັນຄືແປນມັນຢູ່ຫວາ? ມື້ນັ້ນເຮົາບໍ່ໄດ້ແປນມັນນີ້ເນາະ ເສັ້ນດຽວກັນເນາະ. ແປນຄືເກົ່າຫັ້ນແຫຼະ ໂຕບໍ່ໄດ້ແນມໄປ. ແມ່ນບໍ່? ເອີ ພຸ້ນແພນກ້ອງບ້ານເຂົາເຈົ້າ. ມື້ນັ້ນໂຕບໍ່ໄດ້ແນມ ສົມມຸດຈະເຫັນ ໄດ້ຂຶ້ນມາ ຢ່າໃຫ້ຂ້ອຍລົງຍ່າງເດີ. ປອດໄພ ປອດໄພ ປອດໄພ. ມີຈະປານນັ້ນວ່າປອດໄພລະ ໂອ້ ຈັກເລິກຈັກຕື້ນເນາະ. ລົງໄປໂລດນະ ເລກເລີນີ້ນະ. ກໍເລກໜຶ່ງຫັ້ນແຫຼະ ເກຍໜຶ່ງ ເກຍໜຶ່ງ. ເອີ ເບິ່ງຫຼານນ້ອຍຢ່າແກ້ຊົງເດີ. ເບິ່ງເດີ ເບິ່ງເດີ ແພນກ້ອງໄປທາງອື່ນ. ນົມບໍ່ໄດ້ມາຕ້ອນຊ້ຳເນາະ ຕາຍແລ້ວ. ຮອດແລ້ວພີ່ນ້ອງ ຮອດໝູ່ບ້ານເພິ່ນແລ້ວ. ປອດໄພມື້ນີ້ເນາະ. ປອດໄພມື້ນີ້. ປອດໄພບໍ່? ມີພາລົງ ຊິໄປຫາກິນເຂົ້າແລງ. ສາວຜູ້ໄທຈຳທາງເມືອໄດ້ຢູ່ບໍ່? ຈຳໄດ້ລະ ໃຫ້ກະຫຼົງອີກ. ເບິ່ງພີ່ນ້ອງ ໝູ່ບ້ານນີ້ຢູ່ກາງຫຸບເຂົາແບບນີ້ແຫຼະພີ່ນ້ອງ. ໝູ່ບ້ານກາງຫຸບເຂົາ ເຂົາເອີ້ນບ້ານ ອັນນີ້ບ້ານສະນ້ອຍພີ່ນ້ອງ ໝູ່ບ້ານສະນ້ອຍ. ດຽວເຮົາຊິໃຫ້ເບິ່ງເສັ້ນທາງ ແຕ່ກ່ອນບໍ່ຈ່ອຍທ່ຽວມາທາງນີ້ ດຽວນີ້ທາງເຂົາມັນຂາດໝົດລະ ຕັດຂາດລະເນາະ. ເຮົາຕ້ອງຂີ່ຂ້າມພູລູກສອງລູກພຸ້ນແຫຼະພີ່ນ້ອງ ຈຶ່ງເຂົ້າມາໃນເສັ້ນທາງອັນນີ້ແຫຼະ. ໝູ່ບ້ານນີ້ປະມານຫົກເຈັດຫຼັງຄາແຫຼະພີ່ນ້ອງ ໝູ່ບ້ານບໍ່ມີໄຟຟ້າ. ອັນນີ້ເສັ້ນທາງເຂົ້າມາອີກເສັ້ນໜຶ່ງ ແຕ່ກ່ອນມາທາງນີ້ ດຽວນີ້ບໍ່ໄດ້ແລ້ວ ບໍ່ໄດ້ທ່ຽວແລ້ວເສັ້ນທາງ. ນີ້ ບໍ່ຈ່ອຍຂ້າມມາແຕ່ພູລູກນີ້. ໝູ່ບ້ານໃນຊົນນະບົດ ໝູ່ບ້ານລຶກລັບກາງປ່າພີ່ນ້ອງ. ມີບໍ່ສາວງາມມື້ນີ້? ໂອ້ຍ ບໍ່ໄດ້ເອົາຂະໜົມມາຊ້ຳພີ່ນ້ອງເອີຍ ໃຊ້ແຕ່ໂຊລາເຊວໄດ້ແຖວນີ້ໄດ໋. ພາພີ່ນ້ອງມາທ່ຽວກ່ອນເນາະ. ບໍ່ໄດ້ອອກໄປຫຼິ້ນພຸ້ນບໍ່? ໄປບຸນໄປເລີຍບໍ່ພຸ້ນບໍ່? ໂອ້ຍ ຮະ ບໍ່ໄດ້ໄປຫຼິ້ນບໍ່ຢູ່ພຸ້ນບໍ່? ໂອ້ຍ ໄປບ້ານຕາໜາງຕາແໜງບໍ່ໄປບໍ່? ໂອ້ຍ ເຮີ້ຍ ລາວກໍລາຕາມປ້າອຸເຮັດເຈົ້າໜຶ່ງຊື່ຕາໜາງ. ຜູ້ນີ້ແມ່ນລະ ຜູ້ນີ້ຕຳເຂົ້າກັບ ໃສ່ໝູ່ເຈົ້າເພິ່ນ ຢອງມັນນະ ໄປລະ ແຕ່ປັບລືນ ປັບລືນ ໄປເລີຍບໍ່? ກໍມາຫວານມາລາຍມາເມື່ອຍ ແມ່ເຮົາເມື່ອຍປາກ. ມາພີ້ມີແຕ່ຜູ້ສາວງາມຫຼາຍເດ້ ບາງເກດ. ສາວຊົນນະບົດພີ່ນ້ອງ ສາວຊົນເຜົ່າ. ແຕ່ງໂຕງາມໆແຫຼະ ມີແຕ່ຄົນງາມ ແຕ່ເພິ່ນບໍ່ໄດ້ແຕ່ງໂຕຊື່ໆ. ຄັນເພິ່ນແຕ່ງໂຕນີ້ແຮງງາມພີ່ນ້ອງ. ສາວປ່າສາວເຂົາເດ້ພີ່ນ້ອງ ໝູ່ບ້ານທີ່ບໍ່ມີໄຟຟ້າລະ. ໝູ່ບ້ານລຶກລັບເນາະ. ນ້ອງຫຍັງກັບນ້ອງຫຍັງນີ້? ນ້ອງຫຍັງກັບ ຍອນ. ຮະ? ເອົ້າ ປົບໆແລ້ວພຸ້ນ. ແຕ່ປາຍອນ ຍອນ ເຈົ້າເດ້ສະ? ເນື້ອກັບຍອນບໍ່? ໝູ່ຄູ່ກັນເນາະ. ບໍ່ໄດ້ຕຳເຂົ້າບໍ່ມື້ນີ້? ກລັອກໂດຍບໍ່? ບໍ່ຕຳເຂົ້າ. ເພິ່ນໄປບ້ານຕາໜາງເລີຍເນາະ ໄປອັນນັ້ນ ອາຍະເພິ່ນບໍ່? ບາກບໍ່ ຫຼືອາຍະໄປນະ? ບາກ ບາກເນາະ. ບາກກັບຄຸນປ້າບໍ່? ແມ່ນລະ ເອື້ອຍເພິ່ນນີ້ ພາເລາະບ້ານກ່ອນພີ່ນ້ອງ. ຝົນຟ້າ ສາວຜູ້ໄທບໍ່ມີຫຍັງເປັນຕາຖ່າຍລົງເພຈບໍ່? ມີຫຍັງເກັບເອົາເດ້. ໝູ່ບ້ານບໍ່ໄດ້ຫຼັງຄາເຮືອນພີ່ນ້ອງ. ໄດ້ ໄດ້ຄືກັນ ແຕ່ພະຍາຍາມບໍ່ໃຫ້ເບິ່ງຄົນໂປ້ເປືອຍລະ. ສາວຜູ້ໄທກໍຖ່າຍລົງທາງບ້ານຟ້າເອົາ ບໍ່ໄດ້ຊິມາງ່າຍໆ ພີ່ນ້ອງເອີຍ ເສັ້ນທາງແຖວນີ້. ໂອ້ຍ ເສຍດາຍບໍ່ໄດ້ເອົາຂະໜົມມາ ສາວຜູ້ໄທເອີຍ. ຂະໜົມໝົດແລ້ວ. ຂະໜົມໝົດແລ້ວບໍ່? ຂະໜົມໝົດແລ້ວບໍ່ໃນເຮືອນເຮົານະ? ແມ່ນ ຂະໜົມໂຕອັນນັ້ນເຮົາຊື້ເວັ້ນໝົດແລ້ວ ພໍໄດ້ແຈກລູກຫຼານ. ແລ້ວກໍມື້ນີ້ເຮົາກໍບໍ່ຮູ້ທາງແດ່ນະ ເຮົາຢ້ານຫຼົງທາງຫຼົງນີ້ແດ່ ເຮົາມາລອງທາງ. ເອົາງວດໜ້າເນາະ ງວດໜ້າເຮົາຈະຊື້ມາ. ພີ່ນ້ອງທີ່ຮັບຊົມຄລິບ ບ່າວຈ່ອຍຢາກສະໜັບສະໜູນຂະໜົມເຂົ້າຕົ້ມໄປແຈກຢາຍຕາມຊົນນະບົດໄດ້ເດີ ສະໜັບສະໜູນໄດ້ພີ່ນ້ອງເອີຍ. ສະໜັບສະໜູນນ້ຳໝອກນ້ຳມັນກໍໄດ້ພີ່ນ້ອງເອີຍ. ນີ້ໝູ່ບ້ານເພິ່ນພີ່ນ້ອງ ໝູ່ບ້ານເຂົາເຈົ້າພີ່ນ້ອງ. ເວົ້າເລື່ອງສະໜັບສະໜູນແລະ ສາວຜູ້ໄທ ທາງບ່າວຈ່ອຍຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທາງເມືອງໄທເດີ ສະໜັບສະໜູນເຮົາຕອນງວດກ່ອນ ງວດທີ່ເຮົາໄປອັນນະ ໄປທາງບ້ານໜອງເໜືອນະ ເພິ່ນເຫັນເສັ້ນທາງແລ້ວເພິ່ນກະໂອນເງິນມາຊ່ອຍເນາະ ສະໜັບສະໜູນ 1000 ບາດພີ່ນ້ອງ. ຂໍຂອບຄຸນເພິ່ນຫຼາຍໆເດີ. ເພິ່ນກໍບໍ່ໄດ້ບອກວ່າຢູ່ໃສ ຄືວ່າບ່າວຈ່ອຍກໍຮູ້ຈັກແຕ່ເພິ່ນວ່າ ໂອ້ ເຫັນເສັ້ນທາງການເດີນທາງແລ້ວລຳບາກຫຼາຍ ດຽວສະໜັບສະໜູນຄ່ານ້ຳມັນເນາະ. ໂດຍ ຕ້ອງຂອບບຸນຂອບຄຸນເພິ່ນຫຼາຍໆເນາະ. ມີຄົນຄົ້ນຟ້າພີ່ນ້ອງ ພໍ່ເຖົ້າເພິ່ນຜູ້ລືມກາໄຟຫັ້ນແຫຼະເນາະ. ລືມກາໄຟກໍອົດບໍ່ໄດ້ເນາະ. ອົດບໍ່ໄດ້ເດີ ເຄີຍສູບຢາ. ໂອ້ ປ້າ ຕົວຜ້າລາວຄັກເລີຍພີ່ນ້ອງ ເຫຼື້ອມຄັກເລີຍເນາະ. ຕີເອງບໍ່ ຫຼືຊື້ເອົາຜ້ານີ້? ຊື້ເອົາ. ໂອ້ ຊື້ນຳຄົນຫວຽດມາຂາຍບໍ່? ເອີ. ນ້ອງຢອນ ນ້ອງຢອນ ໃສເຮືອນເຈົ້ານະ ແລະດົງໄໝ ນ້ອງລາວບໍ່ໄດ້ໃສ່ ແລະດົງໄໝ ນີ້ບໍ່? ເອີ ມາພີ້ກ່ອນ ລົງມາພີ້ ນ້ອງລາວບໍ່ໄດ້ໃສ່ ມາພີ້ ພີ້. ລາວຊື່ນ້ອງຢອນບໍ່ເຈົ້າ? ນ້ອງຢອນ ຢອນບໍ່ ຫຼືຢອນ? ຍິງສະປາສະເກົາ ຕົວນີ້ບໍ່ເຮືອນເຈົ້າລະ? ນີ້ພີ່ນ້ອງ ໃນເຮືອນເພິ່ນເນາະ. ເອີ ຈັກຄົນເຮືອນເຈົ້າ? ຊະນະດົງ ດົງ ນອກກະດັງ. ຄົນເຮືອນເຈົ້ານະຈັກຄົນ? ອ້າຍຖາມວ່າຊະນະ ເຊິ່ງເນາະ ເຊິ່ງນະ. ເອີ ເຈົ້າມີເອື້ອຍບໍ່? ບືນເອື້ອຍບໍ່? ບືນອ້າຍ. ນ້ອງຍອນ ນ້ອງຍອນ ຍອນເນາະ. ສາວປ່າສາວເຂົາພີ່ນ້ອງ ລາວອາຍເດ້ເນາະ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປຫາກິນບໍ່ມື້ນີ້? ຊ່ວຍຈ່າບໍ່ໄດ້ໄປບໍ່? ອັນນັ້ນ ອັນຫຍັງກໍເຂົາເອີ້ນແຄມນະນະ ແຄມນະແມ່ນຫຍັງ? ອາເຕື່ອຍ ອາເຕື່ອຍນະ ບໍ່ໄດ້ໄປຫາບໍ່? ໂອ້ ນີ້ຂະໜາດເປັນຄົນຊາວປ່າຊາວເຂົາເດ້ພີ່ນ້ອງ ລາວບໍ່ໄດ້ມີເສື້ອຜ້າໃສ່ງາມໆ ຄັນວ່າມີເສື້ອຜ້າໃສ່ງາມໆນີ້ແຮງງາມ. ຢູ່ເຮືອນເນາະມື້ນີ້ເນາະ ຕະບຸນປະຈວະຈາເນາະ ນ້ອງຍອນ ເອີ້ນຍາກເດ້ພີ່ນ້ອງ ຄຳສັບພາສາເພິ່ນເນາະ. ໄປໃສໝູ່ເຈົ້າ ໄປໃສໝົດລະ? ອັນນີ້ດົງໃຜນີ້ ດົງໃຜນີ້? ເຮືອນ ດົງເອີຍບໍ່? ນັ້ນກໍດົງເອີຍບໍ່ນະ? ເອີ ແຕ່ວ່າເຮົາຢາກແພນກ້ອງຢູ່ພີ່ນ້ອງເນາະ ແຕ່ຫຼານລາວບໍ່ໃສ່ເສື້ອຜ້ານີ້. ອັນນີ້ເຮືອນ ອັນນັ້ນ ເຮືອນເອື້ອຍເພິ່ນ. ຢືນຢູ່ນີ້ກ່ອນ ຢູ່ນີ້ກ່ອນ. ຖາມນ້ອງເພິ່ນກ່ອນ ເວົ້າລາວກໍໄດ້ຢູ່ບໍ່? ເວົ້າລາວໄດ້ບໍ່? ບໍ່ໄດ້ເລີຍ. ເອີ ມື້ກ່ອນນີ້ບ່າວຈ້ອຍເຫັນເພິ່ນອອກໄປ ໄປເມືອງພຸ້ນແຫຼະພີ່ນ້ອງ ໄປ ປ້າເພິ່ນບໍ່ສະບາຍນະ ເພິ່ນໄປເຝົ້າວ່າຊັ້ນຊະ. ລາວກໍແຕ່ງໂຕດູດີແຫຼະປະມານໜຶ່ງ ນີ້ເພິ່ນນຸ່ງເຄື່ອງຕາມຢູ່ເຮືອນຢູ່ຊານນະເນາະ ບັງເອີນວ່າບໍ່ໄດ້ແຕ່ງໂຕໃຫ້ຄົນເຫັນພີ່ນ້ອງເອີຍ ຄືເຮົາຢູ່ເຮືອນຢູ່ຊານເຮົາເອງແຫຼະເນາະ ລາວກໍລະອາຍແຫຼະເນາະ. ເອີ ທີ່ຈິງເທີກໍດູດີຫັ້ນລະພີ່ນ້ອງເອີຍ ນ້ອງຍົນ ສາວບ້ານປ່າ ສາວບ້ານປ່າສາວເຂົາພີ່ນ້ອງ ສາວລາວໃນຊົນນະບົດ. ໝູ່ເພິ່ນໄປຫຼິ້ນໝົດແລ້ວ ໝູ່ເພິ່ນນະ. ລະອາຍບໍ່? ນີ້ແຫຼະພີ່ນ້ອງ ໝູ່ບ້ານເຂົາເຈົ້າ. ຕຳແລ້ວເຂົ້າມື້ນີ້ ບໍ່ໄດ້ຕຳເຂົ້າບໍ່? ບໍ່ຕຳບໍ່ເຂົ້າ? ເອີ ມີແຕ່ຍິ້ມຢ່າງດຽວເດ້. ເອີ ມີແຕ່ຍິ້ມຢ່າງດຽວ ຍິ້ມໃຫ້ບ່າວຈ້ອຍໃນເຮືອນເພິ່ນ. ສາວຜູ້ໄທມີເງິນໃບນ້ອຍຢູ່ບໍ່? ບໍ່? ອັນນີ້ແມ່ນຫຍັງເດ້? ອັນນີ້ເຮືອນນອນນີ້ບໍ່? ນີ້ເຮືອນນ້ອງລາວ ເຮືອນນ້ອງຍອນເພິ່ນພີ່ນ້ອງ. ນີ້ໝູ່ບ້ານເພິ່ນ. ລູກເຈົ້າບໍ່? ລູກເຈົ້າບໍ່? ໂອ້ ຄ້າຍໆກັບເຂົານ້ອງໃຈນະ ໜ້າຕານ້ອງໃຈ ຕອນເຮົາເຫັນແຕ່ເກົ່າກໍແບບນີ້ແຫຼະ. ພີ່ນ້ອງກັນເລີຍເນາະ. ບໍ່ ບໍ່ໄດ້ພີ່ນ້ອງ ເຂດນີ້ບໍ່ແມ່ນ ດອງກັນ. ອັນນີ້ກໍເຮືອນເອື້ອຍເພິ່ນ. ຜູ້ສາວພຸ້ນ ຜູ້ສາວພີ່ນ້ອງ. ດຽວໆ ມີແຕ່ຄົນງາມໆ. ຖາມແດ່ ຖາມແດ່. ທາງກາງເດີ ທາງກາງເດີ. ອ້າວ ໄປແລ້ວ. ພົບສາວງາມບ້ານປາຍແລ້ວພີ່ນ້ອງເອີຍ. ຄົນນີ້ເມື່ອກ່ອນລາວອອກໄປບ້ານຕານາງເດ້ ບ່າວຈ້ອຍ ໄດ້ຖ່າຍລົງທາງບ້ານຟ້າ. ນ້ອງຫຍັງເກາະ ລືມເລີຍຊື່ ນ້ອງຫຍັງເກາະລະ? ນ້ອງໃໝ່. ຈັ່ງນັ້ນວ່ານ້ອງໃໝ່ ຈັ່ງນັ້ນວ່ານ້ອງວັນ ເພິ່ນປ່ຽນຕະຫຼອດຊື່ເພິ່ນເນາະ. ນ້ອງວັນຜູ້ນັ້ນເນາະ ຜູ້ຜັດເຂົ້າເນາະ ມື້ນັ້ນເນາະ. ນີ້ນ້ອງໃໝ່ພີ່ນ້ອງເນາະ ສາວງາມໃນຊົນນະບົດ. ມື້ນີ້ບໍ່ໄດ້ຕຳເຂົ້າບໍ່? ໃສ່ເອົາອອກແລ້ວ ຝາເຫຼັກນະ ອອກແລ້ວ ອັນນີ້ອອກແລ້ວ ຂະແໜງຕາກນີ້ອອກແລ້ວເນາະ. ໂອເຄ ເອົາໂປ່ງເຂົ້າ ເຈ ເມື່ອກ່ອນເພິ່ນໃສ່ຝາເຫຼັກພີ່ນ້ອງ. ໂອເຄ ເກແຕ່ລະວ່າໂປະຄືບລັອກ ຢາກງາມເນາະ ກໍໄປເສີມສວຍແຫຼະ ໄປໃສ່ຢູ່ເຊໂປນພຸ້ນບໍ່? ໂອ້ ໄວລຸ້ນກໍວ່າໄປ ໄວລຸ້ນ ໄດ້ບໍ່ເຟສບຸກ? ເຟສບຸກເຈົ້າມີບໍ່ເຟສບຸກ? ຊື່ໃນໃດເຟສບຸກເຈົ້ານະ? ໃຫ້ນ້ອງ ແຖວນີ້ໄປຫຼິ້ນຢູ່ໃສແຖວນີ້ສັນຍານນະ? ຢູ່ເທິງພຸ້ນ ເທິງພູພຸ້ນແຫຼະເນາະ ທາງອ້າຍມາພຸ້ນແຫຼະເນາະ. ໂອ້ ສັນຍານກໍຢູ່ພຸ້ນ ຢູ່ເທິງພູ ເທິງພູພຸ້ນພີ່ນ້ອງ. ສາວບ້ານປ່າ ສາວລາວໃນຊົນນະບົດພີ່ນ້ອງ. ນີ້ນ້ອງໄມ ນ້ອງໄມພີ່ນ້ອງ. ນີ້ເປັນຄັ້ງທີສອງທີ່ໄດ້ຖ່າຍເພິ່ນ ຄັ້ງແລກກໍຖ່າຍຕອນພຸ້ນລະ ຊ່ວງເດືອນພຶສຈິກາພຸ້ນລະພີ່ນ້ອງ. ເອົ້າ ນ້ອງໄມ ຫັນໜ້າມາພີ້ໄດ້ຫຼາຍ. ລະອາຍພີ່ນ້ອງ ລະອາຍ. ໄປແລ້ວ ນີ້ນັ່ງຜິງໄຟ ບໍ່ມີຜູ້ໃດໂປ້ເປື່ອຍເດ້. ບໍ່ ນັ່ງຜິງໄຟ. ໜາວເດ້ ຫາອັນມັນແກ້ວມາໝົກຄືຊິແຊບ. ນີ້ຢູ່ໃນປ່າໃນເຂົານີ້ກະມີສາວງາມຫຼາຍພີ່ນ້ອງ ແຕ່ພວກນີ້ພາສາລາວກໍເວົ້າໄດ້ຢູ່ ມື້ກ່ອນເຫັນເພິ່ນຕອບຄວາມລາວນຳບ່າວຈ້ອຍຢູ່ເນາະ ເວົ້າໄດ້ຢູ່ພາສາລາວ ແຕ່ບໍ່ເກັ່ງ ເພິ່ນພໍເວົ້າໄດ້ພີ່ນ້ອງ. ປິ່ນມາແຕ່ພີ້ລະບໍ່? ບໍ່ໄດ້ຕຳເຂົ້າບໍ່ມື້ນີ້? ບໍ່ໄດ້ໄປຫາກິນບໍ່? ໄປສອນບໍ່? ບໍ່ໄດ້ໄປສອນບໍ່? ໄດ້ແຕ່ໄປຫຼິ້ນ ໄປຫຼິ້ນມື້ນີ້ ມີແຕ່ໄປຫຼິ້ນບໍ່? ເອົາ ຫົກຜູ້ໜຶ່ງໄປແລ້ວ ຜູ້ເອື້ອຍຫັ້ນ ຫົກຄົນ ເຈັດຄົນ ດຽວນ້ອງໄມ້ ນ້ອງໄມ້ ປິ່ນໜ້າມາພີ້ ນ້ອງໄມ້ ອ້າຍຢາກແຄປເອົານີ້ໃຫ້ FC ເພິ່ນໄດ້ເບິ່ງໃກ້ໆ ປິ່ນໜ້າມາພີ້ແດ່ ໃຫ້ປິ່ນໜ້າໄປໃຫ້ກະເຕັກຍ່າງນີ້ເນາະ. ອ້າວ ເວົ້າຫຍອກນ້ອງເພິ່ນພີ່ນ້ອງ ຄອກແບ້ເພິ່ນເດ້ພີ່ນ້ອງ. ນີ້ໜ້າຈະເປັນໄມ້ພຸງເລີຍນີ້ພີ່ນ້ອງ ເພິ່ນຕັດມານີ້. ບັນຊວນ ບັນຊວນ ສະບາຍດີ. ເຮັດຫຍັງນໍນັ້ນນໍ? ເຮັດອາລົມນະ ເຮັດອາລົມ. ອາລົມ ອາລົມກັບອາດືຕ່າງກັນແນ່ເນາະ. ອາລົມນີ້ໃສ່ຫຍັງອາລົມນີ້? ອາລົມນັ້ນແຫຼະ ຄືອາດື ບໍ່ ຊາວບໍ່ດື. ໄມ້ພຸງແນ່ນອນເນາະ ໄມ້ພຸງເນາະ. ວ້າ ໂຕເຮືອນ ເຮືອນເຈົ້າບໍ່ນີ້ບໍ່? ໂຕນີ້ເດ້? ແມ່ນໝົດບໍ່? ໂອ້ ສະພາບໜັກແທ້ເນາະ. ເອົາແລ້ວ ໄປຊ່າງປະກະດັກກະເດາະ ໝຸນເຂົາກະ ຂຶ້ນຈອບຜູ້ສາວກ່ອນພີ່ນ້ອງ. ເອົາແລ້ວ ທັງໝຸນກະດັກກະເດາະແທ້ອັນນີ້ນະ. ເຈົ້າບໍ່ໄດ້ຢ້ານຕິເຈົ້າເນາະ? ມີແຕ່ຜູ້ສາວຢ້ານເນາະ. ມັນຄືປິ່ນໝຸນເຂົ້າໄປນັ້ນບໍ່? ຄືໝຸນຄັກແທ້ນີ້ນະ. ໂອ້ ທ້າຍເລີຍເນາະ ຢ້ານຍັງບໍ່ຢ້ານຫຼາຍ. ອໍ ແຕ່ເຮືອນລາວກໍເນາະ ແຕ່ງໂຕງາມໆດອກ ຢ້ານເຊົ້າກໍແຕ່ງໂຕງາມນີ້ພີ່ນ້ອງ. ໝໍ້ແບັດທີ່ເພິ່ນໃຊ້ນີ້ ພ່ວງມາແບບນີ້ແຫຼະ ສາກໂທລະສັບ 200 ວັດ ໂຊລາເຊວ ລົງມາແບບນີ້. ຜູ້ທາງກາງນັ້ນນ້ອງວັນ ຜູ້ນີ້ ໃສຜູ້ໃດຊື່ໄລ? ມີບໍ່ຄົນຊື່ໄລ? ມີບໍ່? ເອົາ ຢ່າໃສ່ລະອາຍກະດັກກະດອກກະ ແບບຊົງເຮືອນນີ້ ຊົງຊົນນະບົດເລີຍນະພີ່ນ້ອງ ແບບໝູ່ບ້ານດັ້ງເດີມ. ດຽວບ່າວຈ່ອຍພາໄປທາງນັ້ນກ່ອນເນາະ. ມື້ນີ້ຖ້າບໍ່ຄ່ຳເຮົາຊິກັບມາທາງໝູ່ບ້ານເດີມຄືເກົ່າ. ຖ້າອອກພຸ້ນມັນຕ້ອງອອກຕົງ ອອກໃສ່ເມືອງເຊໂປນເລີຍພີ່ນ້ອງ. ອອກໃສ່ເມືອງເຊໂປນ ຕີນເມືອງເຊໂປນເລີຍພີ່ນ້ອງ ເທດສະບານເລີຍ. ແລ້ວບ່າວຈ່ອຍຈະແລ່ນຂຶ້ນໄປອີກ 50 ກິໂລ ມັນຈະໃຊ້ເວລາອີກ. ຖ້າບ່າວຈ່ອຍຈັບຄືນນີ້ຈະໄກກວ່າເນາະ ຈະອອກສູ່ບ້ານຕານາງ. ໂອ້ ແຕ່ກ່ອນບ່າວຈ່ອຍມາເຮືອນນ້ອຍໆໝົດເດ້ແຖວນີ້ເດ້ ແຖວນີ້. ເຮັດຫຍັງນໍ? ເຮັດຫຍັງນໍ? ຕັດຟືນ ຕັດຟືນ. ສີນຟືນ ໜຶ້ງເຂົ້າ ຄືເຄີຍເຫັນເນາະເຈົ້າເນາະ ຄືຄຸ້ນໆໜ້າຫວາ. ຜູ້ບ່າວເຫັນຫຼາຍແລ້ວ ເອົາລົງນີ້ ເອົາລົງເຟສບຸກນີ້ເນາະ. ສະປົວ ສະປົວເຫັນຫຼາຍແລ້ວເນາະ. ບໍ່ມີແຟນ ບໍ່ມີແຟນເນາະ. ມີແຕ່ໂສດ.